ນີ້ເລີຍ. ຢາກ ເຂົາບອກວ່າ ພີ່ນ້ອງ ຊໍສຸກກະຊິເວົ້າແບບ ທຸກຄົນ ຊໍສຸກກະຊິເວົ້າແບບວ່ານັ້ນ ແບບ ຈັກອີ່ຫຍັງນະ ເຂົານີ້ນະ ໝູ່ຂ້ອຍນະ ຈັກອີ່ຫຍັງນີ້ນະ ມີຄົນເອີ້ນວ່າມີຄົນບໍ່ດີຫັ້ນນະ ລາວນີ້ແບບນີ້ແຫຼະ ດີທຸກຄົນ ລາວນີ້ ຂ້ອຍກໍ ໂອ້ຍ ລາວແບບ ໜີບໍ່ໄຫວທຸກຄົນ ເດີນບໍ່ໄຫວ ຈົນກະບອກວ່າ ແບບລາວວ່າ ເຈົ້າບໍ່ຕ້ອງຫົວ ເຈົ້າບໍ່ຕ້ອງຫົວ ເຈົ້າໜີໄຫວໄດ໋ ກະບັດນີ້ແບບນີ້ເລີຍ ໃຜຊິບໍ່ຫົວທຸກຄົນ ໃຜຊິບໍ່ຫົວນະ ຖ້າຊິທຸກຄົນເຫັນກໍຄົງຊິຫົວຄືກັນເດ້ ຂະໜາດຊໍສຸກກໍຍັງຫົວໄດ້. ອີ່ຫຍັງກໍ ຊື່ລາວ FC ຄົນໜຶ່ງນະວ່າ ໃຫ້ຊໍສຸກຕິດຕໍ່ສາວແກ້ວແດ່ ມັກສາວແກ້ວ ສາວແກ້ວ ສາວແກ້ວກໍຄືວ່າ ມີລູກໜຶ່ງ ລູກຊາຍ ແລ້ວກະລ້ຽງລູກຄົນດຽວ. ສາວແກ້ວນະ ຢາກໄດ້ຜູ້ບ່າວຝັ່ງໄທທຸກຄົນ ແລ້ວກະບໍ່ຕິດອາຍຸນະ ອາຍຸ 50 60 ກໍເອົາເບິດ ເຂົາເວົ້ານະ. ບໍ່ກ່ຽວອາຍຸ ແລ້ວແຕ່ຮັກຈິງຮັກແທ້. ເມື່ອ FC ຄົນໜຶ່ງນະວ່າ ໃຫ້ຕິດຕໍ່ສາວແກ້ວແດ່ ຢາກໄປ ໃຫ້ຊໍສຸກໄປຖາມ ຊໍສຸກກະ ຄັນມີເງິນຊໍສຸກກໍໄປໄດ້ທຸກຄົນ ຄັນບໍ່ມີເງິນຊໍສຸກກໍໄປບໍ່ໄດ້ທຸກຄົນ ເພາະວ່າຕອນນັ້ນກະຄືວ່າ ຊໍສຸກຢາກໄປເບິ່ງລາວ ເຫັນໃນຄລິບ ເຫັນແຕ່ໃນຄລິບບ່າວຕາທີມງານເຮົາເອງທຸກຄົນ ກໍເລີຍວ່າ ຂໍໄປນຳບ່າວຕາທຸກຄົນ ກະລາວກໍໃຫ້ໄປ ແບບວ່າດົນໆເທື່ອໜຶ່ງທຸກຄົນເຈີທີມງານນະ ບໍ່ແມ່ນວ່າຊິເຈີໄປນຳກັນຕະຫຼອດ ບໍ່ແມ່ນ ຊໍສຸກກໍຢູ່ເຮືອນຂອງສຸກເອງ ເຂົາກະແບບເຂົາໄປຕາມແບບຊົນນະບົດບ້ານເຮົາ ບ້ານນອກບ້ານນາຫັ້ນແຫຼະທຸກຄົນ ເຮົາເປັນຄົນດອກແບບບ້ານນອກບ້ານນາ ກໍຕ້ອງສູ້ຊີວິດເນາະ. ຕອນນີ້ຊໍສຸກຊິປ່ຽນຊົງເບິດ ຕອນນີ້ຊໍສຸກຊິປ່ຽນຊົງ. ກ່ອນຈະມາປ່ຽນ ກ່ອນຈະມາລົງ ທຸກຄົນຕ້ອງປ່ຽນຊົງກ່ອນທຸກຄົນ ເພາະວ່າແດດທຸກຄົນ. ຕອນນີ້ຊໍສຸກກະຊິລົງເບິ່ງຢູ່ສວນຊໍສຸກທຸກຄົນ. ຕອນນີ້ເວົ້າແບບມັນບໍ່ຄ່ອຍແຫ້ງປານໃດເລີຍທຸກຄົນ ມັນແດດນະທຸກຄົນ. ຕອນນີ້ແບບຊໍສຸກເຈັບຫົວແດ່ທຸກຄົນ ເຈັບ. ສຸກກະຊິໃຫ້ FC ທຸກຄົນມາເບິ່ງ. ນີ້ກະຄືເຮືອນຊໍສຸກກະປະມານທຸກຄົນ ແບບໄຄຍາມັນກະ ເຮືອນຊໍສຸກມັນກະຊິຕົກແລ້ວທຸກຄົນ. ນີ້ຊໍສຸກກະໃຫ້ FC ທຸກຄົນ ທຸກຄົນກະແມ່ນກະບໍ່ຫຼາຍທຸກຄົນ. ນີ້ເຫັນບໍ່ ເຮືອນຊໍສຸກມັນກະ ຊໍສຸກກະຢາກລົງຢູ່ເຮືອນ ເພາະວ່າບໍ່ສະບາຍທຸກຄົນ ແຕ່ວ່າບໍ່ຢາກຢູ່ໃນເຮືອນທຸກຄົນ ແຕ່ວ່າຈຳເປັນ ກະຊິເບິ່ງນຳກັນເລີຍທຸກຄົນ. ທຸກຄົນ ແດດແຮງ. ໂອ້ຍ ທຸກຄົນ. ບໍ່ມັກເອີ ທຸກຄົນ ຫຼາຍໆເລີຍທຸກຄົນ ແຕ່ວ່າພາກັນຍັງບໍ່ທັນບໍ່ອອກເລີຍທຸກຄົນ ສວນບ່ອນນີ້ນະ. ໄປແດດ ອັນນີ້ກໍເພື່ອເອົາຢູ່ແດດທຸກຄົນ ມັນກະຮູ້ສຶກແບບແດດນະ ແບບມັນລົມໆແດ່ ແບບຢູ່ເຮືອນນະມັນອຶດອັດເດ້ທຸກຄົນ ກໍເລີຍວ່າສາວສຸກກໍຊິມາອັດຄລິບຢູ່ຕະຫຼາດທຸກຄົນ ເບິ່ງແມ່ສຸກມັນກໍຕາມມາທຸກຄົນ ເຫັນບໍ່? FC ຫຼາຍໆຄົນວ່າ ບາງຄົນກໍວ່າ ເປັນຫຍັງສາວສຸກບໍ່ກິນເຂົ້າ ຄືບໍ່ ຄືໃຫ້ແມວກິນນຳກັນ? ສຳລັບສາວສຸກທຸກຄົນແບບບໍ່ໄດ້ມັກໃຫ້ລ້ຽງສັດ ລ້ຽງກໍໃຫ້ລ້ຽງດີໆ. ເບິ່ງມັນກໍ ແລ່ນໄປແລ່ນມາທຸກຄົນ ກໍມີແຕ່ແບບຄົນອອກຫາເສຍ. ອັດຄລິບກໍແບບ ມັນກໍບໍ່ດີປານໃດທຸກຄົນ ເພາະວ່າເຈັບຫົວນະທຸກຄົນ ແຕ່ວ່າກໍຢາກອັດຄລິບທຸກຄົນ ເພາະວ່າຢາກໃຫ້ FC ຄວາມຕັ້ງໃຈສາວສຸກນະມັກຖ່າຍຄລິບຢູ່ແລ້ວທຸກຄົນ ຕັ້ງໃຈວ່າມັກຖ່າຍຄລິບ ແຕ່ວ່າເບິ່ງເສື້ອຜ້າແບບນີ້ນະທຸກຄົນ. ເຈັບຫົວທຸກຄົນ ຈົນຊິເວົ້າອີ່ຫຍັງກໍບໍ່ໄດ້ເລີຍທຸກຄົນ. ທົນຫຼັບຕາກໍບໍ່ໄດ້ທຸກຄົນ ແບບໜ້າກໍບໍ່ໄດ້ແຕ່ງ ທຸກຄົນບໍ່ໄດ້ທາກັນແດດເລີຍ. ເວລາບາງຄົນກໍວ່າ ເປັນຫຍັງສາວສຸກເວລາຖ່າຍຄລິບຄືບໍ່ໄດ້ແຕ່ງຕົວງາມໆນະ? ຈິງໆແລ້ວສາວສຸກກໍຢາກແຕ່ງຕົວງາມໆຄືກັນທຸກຄົນ ແຕ່ວ່າບໍ່ມີຄຣີມຊິທານະ. ມີຄຣີມຊິທາກໍເລີຍວ່າສາວສຸກກໍຢູ່ແບບນີ້ແຫຼະ ຖ່າຍແບບ ເພາະວ່ານະ ງານໂທລະສັບ ເຈັບຄໍ. ໂອ້ຍ ທຸກຄົນ ຖ້າແບບນີ້ນະບໍ່ໄຫວອີ່ຫຼີທຸກຄົນ ເຈັບຄໍ ຄືມັນເຈັບຄໍແທ້ ມັນຢູ່ແບບ ມັນຄືຄັນໆຫັ້ນນະ ໃນຄໍເຮົານະ ແຕ່ວ່າບໍ່ມີຢາທຸກຄົນ ຖ້າມີເງິນສາວສຸກວ່າຊິໄປກວດທຸກຄົນ ແຕ່ວ່າບໍ່ມີເງິນ ຄົນວ່າເຈົ້າບໍ່ໄດ້ໄປກວດບໍ່ ສາວສຸກເຈົ້າບໍ່ສະບາຍຕະຫຼອດຫັ້ນນະ ຄືບໍ່ໄດ້ໄປກວດຢູ່ໂຮງໝໍ. ຂ້ອຍກໍຢາກໄປກວດຢູ່ແຫຼະ ແຕ່ວ່າເງິນທຸກຄົນ ມັນແພງເດ້ ຖ້າກວດແລ້ວກໍໄປຊື້ຢາ ຖ້າວ່າມັນ ສາວສຸກກວດຕອນນັ້ນກໍແບບດົນແລ້ວທຸກຄົນ ກວດຕອນນັ້ນກໍມັນກໍຮູ້ສຶກດີ ແຕ່ວ່າຕອນນີ້ກໍມັນກໍບໍ່ສະບາຍທຸກຄົນ ກໍເລີຍວ່າເຂົາວ່າໄປກວດ ໄປກວດ. ມື້ນີ້ກະສາວສຸກກະຊິບອກ FC ຫຼາຍໆຄົນເດີ ເມື່ອ FC ຄົນໜຶ່ງເນາະວ່າແຊັດສາວສຸກນະ ລາວແຊັດວ່າຂ້ອຍ ແບບຂ້ອຍບໍ່ມີເນັດຫັ້ນນະ ບໍ່ແມ່ນວ່າຂ້ອຍບໍ່ຢາກຕອບ ແຕ່ວ່າຂ້ອຍບໍ່ມີເນັດ ຂ້ອຍບໍ່ມີເນັດ ແລ້ວກະຂ້ອຍບໍ່ໄດ້ຕອບ ຂ້ອຍເບິ່ງຊື່ ແບບ ານພາສາໄທ ບາງເທື່ອກະແບບອ່ານບໍ່ຄ່ອຍເກັ່ງປານໃດນະ ຮູ້ແຕ່ຮູ້ເລັກໆນ້ອຍໆທຸກຄົນ. ຂະໜາດພາສາລາວກໍຄ່ອຍຮູ້ແບບຮູ້ບໍ່ຫຼາຍນະ. ເວລາເຂົາແຊັດຫຼາຍ ບາງເທື່ອກໍຄ່ອຍແບບບໍ່ມີເນັດຫັ້ນນະ ເຂົ້າແບບໂທລະສັບສາວສຸກຫັ້ນນະ ແບບມັນບໍ່ດີນະທຸກຄົນ ມັນຂັດໆເຂີນໆ ເວລາຊິຕອບມັນກໍຍາກແດ່. ບາງເທື່ອກໍກົດໃຫ້ຫົວໃຈຊື່ໆ ເຂົາບອກວ່າເຈົ້າບໍ່ໄດ້ຕອບ ຄົນອື່ນເຂົາເຈົ້າບໍ່ໄດ້ຕອບແບບນີ້ຫວາ. ຂ້ອຍກໍແບບວ່າຂ້ອຍກໍຕອບ ຂ້ອຍກໍຕອບກັບ ບໍ່ແມ່ນວ່າຂ້ອຍບໍ່ຢາກຕອບເດີ ແຕ່ວ່າຂ້ອຍບໍ່ມີເນັດ ບາງເທື່ອກໍຂ້ອຍບໍ່ມີເນັດ ຂ້ອຍກໍຕອບ ຂ້ອຍອ່ານພາສາໄທບໍ່ຄ່ອຍເກັ່ງປານໃດ ແລ້ວກໍຂ້ອຍຂຽນບໍ່ຄ່ອຍເກັ່ງປານໃດ ຂ້ອຍອ່ານຢູ່ ແຕ່ວ່າຂ້ອຍຂຽນບໍ່ຄ່ອຍເກັ່ງປານໃດ. ແລ້ວກໍເຂົາກໍຕອບວ່າ ໃຊ່ວ່າຊິເອົາຜູ້ບ່າວຝັ່ງໄທທຸກຄົນ ໃຊ່ວ່າຊິມັກຜູ້ບ່າວຝັ່ງໄທ ຄືອ່ານພາສາໄທບໍ່ເປັນ ຊິເອົາໄດ້ຫວາ. ແບບຂ້ອຍກໍງົງແຫຼະເນາະ ແບບຂ້ອຍງົງແບບ ຂ້ອຍຮູ້ສ່ຳນີ້ຂ້ອຍກໍດີໃຈຢູ່ແລ້ວທຸກຄົນ ແບບຂ້ອຍຮູ້ແບບ ແຕ່ກ່ອນນະຂ້ອຍບໍ່ຮູ້ເລີຍເດ້ ຂ້ອຍບໍ່ຮູ້ເລີຍ ແບບຮູ້ເລັກໆນ້ອຍໆກໍຂ້ອຍກໍດີໃຈຢູ່ແລ້ວ. ເຮົາເປັນຄົນບ້ານນອກຫັ້ນນະ ສາວສຸກກະຮຽນໜັງສືກໍບໍ່ຄ່ອຍເກັ່ງປານໃດເດ້. ແຖວບ້ານສາວສຸກກະງຶດແບບວ່າ ຕອນນັ້ນນະ ສາວສຸກນະຮຽນໜັງສືກໍບໍ່ຄ່ອຍເກັ່ງ ເວລາອາຈານໃຫ້ ຄູເນາະ ຄູໃຫ້ສາວສຸກອອກອ່ານໜັງສືນະ ສາວສຸກວ່າບໍ່ເປັນນະ ເຂົາເວົ້າວ່າ ເພາະອາຈານເຂົາເຫັນຂ້ອຍຫັ້ນນະ ເຂົາບອກວ່າ ເອົ້າ ຕອນນັ້ນ ຕອນຂ້ອຍສອນຄືບໍ່ເປັນຊະ ແຕ່ຕອນນີ້ຄືເປັນ. ກໍຂ້ອຍຢາກຕັ້ງໃຈທຸກຄົນ ຍ້ອນວ່າຂ້ອຍຕັ້ງໃຈ. ຕອນນັ້ນກໍຂ້ອຍຮຽນຕັ້ງແຕ່ນ້ອຍໆ ຂ້ອຍບໍ່ຕັ້ງໃຈວ່າຊິເກັ່ງໜັງສື ແຕ່ວ່າເດັກສະໄໝນີ້ນະ ເດັກກະປະມານອາຍຸ 11 ປີ ແລ້ວກະ 11 ປີ ແລ້ວ 10 ປີ ແລ້ວກະໜັງສືເກັ່ງທຸກຄົນ ເປັນເບິດ ເພາະວ່າເຂົາຮຽນ ແລ້ວກະເຂົາຕັ້ງໃຈ. ສະໄໝນີ້ນະ ສາວສຸກຕອນນັ້ນນະ ບໍ່ຄິດວ່າຊິເກັ່ງໜັງສືເດ້ ບໍ່ຄິດວ່າຊິຮຽນໜັງສືຫັ້ນນະ ມີແຕ່ອອກໄຮ່ ແລ້ວກະຢູ່ພູ ຢູ່ພູ ແລ້ວກະບໍ່ຢາກເມືອຢູ່ເຮືອນເລີຍ. ຮຽນໜັງສືກະຕອນເດັກໆ ເພາະຕອນນັ້ນຂ້ອຍບໍ່ຢາກຮຽນ ແບບຢາກຊ່ອຍພໍ່ແມ່ຂ້ອຍເຮັດວຽກນາ ເຮັດວຽກ ແມ່ຂ້ອຍຕອນນັ້ນເນາະ ເຮັດໄຮ່ຢູ່ພູທຸກຄົນ ເຮັດໄຮ່ແທນທຸກຄົນ. ຕອນນັ້ນກະອີ່ແມ່ສາວສຸກກະຂຶ້ນຢູ່ພູ ເຮັດແຕ່ໄຮ່ຕິດກັບພູເລີຍທຸກຄົນ ກໍເລີຍວ່າສາວສຸກກະຢູ່ ບໍ່ຢາກຢູ່ຄົນດຽວ ກໍເລີຍວ່າຂຶ້ນມາຊ່ອຍແມ່. ສາວສຸກກະປະມານ 11 ປີ 11 ປະມານ 13 ປີ 13 ປີ ແລ້ວກະຢາກຮຽນ ຢາກຮຽນເດ້ ເພາະສ່ຳນັ້ນແມ່ສຸກກໍບໍ່ໃຫ້ຮຽນອີກ ເຂົາບອກວ່າຂ້ອຍຢາກເຂົ້າຮຽນນະ ຂ້ອຍຢາກຮຽນຕໍ່ນະ ຈົບປີ ປ.5 ປີ 6 ເຂົາບອກວ່າຈົບປີ ປ.5 ກະພໍແລ້ວ ດີແລ້ວ ບໍ່ຕ້ອງຮຽນຕໍ່ ເຮົາບໍ່ມີເງິນ ກໍເລີຍວ່າທຳໃຈ ເພາະວ່າຕອນນັ້ນນະ ສາວສຸກຢາກໄດ້ໂທລະສັບ ເຫັນໝູ່ກະຢາກມີໂທລະສັບທຸກຄົນ ສາວສຸກກະບໍ່ຮູ້ຕອນນັ້ນເນາະ ບໍ່ຮູ້ວ່າຊິເຮັດແນວໃດ ຢາກໄດ້ໂທລະສັບນຳ ຄັນວ່າໄປຮຽນກະບໍ່ມີໂທລະສັບ ກະແບບບໍ່ຮູ້ວ່າຊິໂທຫາພໍ່ແມ່ ຫຼືວ່າເຮົາຢູ່ນອກ ຕາມບໍ່ສະບາຍ ເຮົາກໍຍາກ ແຕ່ວ່າຄັນວ່າເຈົ້າຮຽນ ເຈົ້າຊິຮຽນອັນໃດ ເລືອກໂທລະສັບ ຫຼືວ່າເລືອກຊິຮຽນ ຂ້ອຍວ່າບໍ່ຕ້ອງຮຽນກໍໄດ້ ຂ້ອຍເອົາໂທລະສັບ ເພາະວ່າໂທລະສັບໃນຕອນນັ້ນນະ ເປັນໂທລະສັບ ສະໄໝນີ້ນະ ມີໂທລະສັບ ເຮົາຮູ້ທຸກຢ່າງ ເຮົາເບິ່ງອີ່ຫຍັງກໍເຮົາ ສະບາຍ ເຮົາກະ ເວລາເຮົາມີໂທລະສັບ ເຮົາກະມີ ເຮົາກະໄດ້ໂທຫາ ນີ້ກະເຮົາບໍ່ມີຫຍັງກະ ເຮົາຊິໂທຫາຢູ່ໃສ ເຮົາຊິຮູ້ຢູ່ໃສ ເຮົາຮຽນມັນກະສະຫຼາດຕົວເອງຢູ່ແລ້ວ ແຕ່ວ່າສາວສຸກນະ ແບບບໍ່ໄດ້ຄິດເລີຍ ມັນກະເລີຍວ່າ ອອກກະໄດ້ ແລ້ວກະອາຈານ ຄູກະເວົ້າ ເປັນຫຍັງຮຽນຈົບ ປ.5 ແລ້ວຄືບໍ່ຢາກຮຽນຕໍ່ອີກຫັ້ນນະ ພີ່ນ້ອງສາວສຸກເນາະ ພີ່ນ້ອງພໍ່ແມ່ສາວສຸກກະເວົ້າວ່າ ເປັນຫຍັງເຈົ້າບໍ່ໄດ້ຮຽນ ເຈົ້າຢາກຮຽນເອງ ຫຼືວ່າພໍ່ແມ່ເຈົ້າບໍ່ໃຫ້ຮຽນ ກະເວົ້າວ່າ ຂ້ອຍຢາກຮຽນຢູ່ ແຕ່ວ່າພໍ່ແມ່ບໍ່ໃຫ້ຮຽນ ເຂົາໃຫ້ ບໍ່ມີໃຜເຮັດຊ່ອຍວຽກ ເວລາວັນຢຸດກະເຮັດ ເມືອເຮັດຊ່ອຍພໍ່ແມ່ ເວລາວັນຮຽນກະຮຽນ ເຂົາກະມາເວົ້າກັນ ເຂົາກໍບໍ່ໃຫ້ຮຽນ ບໍ່ມີເງິນຮຽນຕໍ່ ໃຜຊິຫາໃຫ້ມັນເງິນ ໃຜຊິສົ່ງໃຫ້ມັນເງິນ ແລ້ວກະພວກຂ້ອຍລະກະຊິເຖົ້າ ເຮັດວຽກກະບໍ່ໄຫວ ກະເລີຍວ່າຈຳເປັນຫັ້ນນະ. ຕອນນີ້ສາວສຸກກະເຈັບຫົວແຮງ ມັນວິນຫົວເຈັບຫົວ. ເມື່ອມີຄົນທີ່ວ່າ ສາວສຸກ ກຸ່ມທຸກຄົນນະກໍເຂົ້າໃຈວ່າ ເຂົາວ່າ ຕອນນັ້ນຄືບໍ່ມີຄົນ ຕອນນັ້ນຄືບໍ່ມີຄົນຊັບພອດສາວສຸກ ແລ້ວກະບໍ່ມີຄົນຕິດຕາມ ແລ້ວກະບໍ່ມີຄົນໃຫ້ກຳລັງໃຈ. ພໍຕອນນີ້ແລ້ວ ສາວສຸກກະພະຍາຍາມຈົນມີຄົນ ມີ FC ຫຼາຍໆຄົນທີ່ວ່າກຳລັງໃຈ ແລ້ວກະໄປໃຫ້ກຳລັງໃຈສາວສຸກສະເໝີ ແລ້ວກະມັກເບິ່ງສາວສຸກຕະຫຼອດມາ ສາວສຸກກະດີໃຈແລ້ວ ເພາະວ່າແບບ ບາງຄົນກະແບບບໍ່ຕັ້ງໃຈຫັ້ນນະ ບໍ່ຕັ້ງໃຈ ເຮັດອີ່ຫຍັງກະແບບ ສາວອາພຸດ ທຸກຄົນ ສາວອາພຸດກໍຄືວ່າພີ່ນ້ອງສາວສຸກເອງທຸກຄົນ. ຕອນນັ້ນນະທຸກຄົນ ຕອນຍັງນ້ອຍໆນະ ສາວພຸດແບບມັນໂຕຈ່ອຍຫັ້ນແຫຼະ ສາວສຸກກໍໂຕຈ່ອຍໆ ແຕ່ວ່າສາວສຸກໃຫຍ່ກ່ອນທຸກຄົນ. ສາວສຸກ ສາວພຸດກໍໂຕນ້ອຍໆ ສາວສຸກກໍໂຕໃຫຍ່ໆທຸກຄົນ. ແຕ່ວ່າຕອນນ້ອຍໆນະ ຊາວບ້ານແຖວບ້ານສາວສຸກນະ ເວລາຂ້ອຍໄປນຳກັນກັບສາວພຸດນະ ເວລາແບບຜົມກະ ແບບເຮົາເຮັດສະໄຕຜົມແບບເຮົາ ມັນຄືກັນນະ ຜົມ ແບບຜົມສາວສຸກກະສ່ຳນີ້ ຜົມສາວພຸດກະສ່ຳນີ້ ກະໂຕຈ່ອຍໆເບິດ ແຕ່ວ່າສາວສຸກໃຫຍ່ ແບບມັນຄືເອື້ອຍຫັ້ນນະ. ຫຼັງຈາກນັ້ນເຂົາກໍຖາມວ່າ ເອົ້າ ເຈົ້າເປັນພີ່ນ້ອງກັນບໍ່ ເປັນຝາແຝດບໍ່? ບໍ່ ຂ້ອຍບອກວ່າແຄ່ພີ່ນ້ອງ ແລ້ວກະເຂົາເປັນລູກເອື້ອຍ ບໍ່ແມ່ນພີ່ນ້ອງພໍ່ແມ່ດຽວກັນ ບໍ່ແມ່ນ. ເອົ້າ ຄືໜ້າດຽວກັນ ແຕ່ວ່າມັນຕ່າງແຂ້ວ ເຂົາບອກວ່າໜ້າມັນຄືກັນ ຕ່າງແຂ້ວ ແລ້ວກະ ແຕ່ວ່າໜ້າມັນຄືໆແຫຼະ ແຕ່ວ່າມັນຊິຄືແນວໃດທຸກຄົນ ມັນຕ່າງກັນເດ້ ຂ້ອຍວ່າ. ພໍໃຫຍ່ແລ້ວມັນກະຕ່າງກັນ ແຮງຕ່າງກັນອີ່ຫຼີ. ຍ ງາມ ງາມ ງາມກວ່າຊາວພຸດ ແບບມັນ ຕາມັນໃຫຍ່ ຊາວພຸດຕາໃຫຍ່ ຂ້ອຍຕານ້ອຍ ເຂົາບອກວ່າ ເຈົ້າງາມກວ່າ ແລ້ວກະຊາວພຸດກະງາມຄືກັນ ແຕ່ວ່າບໍ່ຄືເຈົ້າ. ເຂົາບອກວ່າ ໂອ້ ຂ້ອຍບໍ່ງາມນະ ຂ້ອຍສູ້ຊາວພຸດບໍ່ໄດ້ ໄປໃສກະມີແຕ່ຄົນທ້ວງວ່າຂ້ອຍງາມ ຕອນຂ້ອຍຍັງ ຕອນຂ້ອຍອາຍຸປະມານ 13 ປີ 13 ປີນີ້ ຕອນນີ້ກະເຂົາບອກວ່າແຮງງາມ ແຮງໃຫຍ່ ແຮງງາມນະ. ໂຕນ້ອຍໆນະ ແບບຂ້ອຍໂຕຈ່ອຍໆນະ ໂຕຈ່ອຍໆ ລະແບບຂ້ອຍເປັນໄຂ້ຕະຫຼອດຫັ້ນນະ ເຂົາກະຢອກວ່າ ບໍ່ຮູ້ວ່າເຂົາຊິວ່າຂ້ອຍງາມ ຫຼືວ່າເຂົາເຫັນຂ້ອຍຂີ້ຮ້າຍ ຂ້ອຍ ຕອນນັ້ນນະ ຂ້ອຍໂຕດຳ ເຂົາໂຕດຳ ພໍຂ້ອຍໃຫຍ່ແລ້ວ ໃຜໆກະວ່າ ເຈົ້າໃສງາມຄືຂາວ. ຂ້ອຍກະແປກຄືກັນ ວ່າຂ້ອຍຂາວບ່ອນໃດ ມັນກະຄືກັນ ຂ້ອຍກະແບບອີ່ຫຍັງກະບໍ່ໄດ້ໃສ່ ແບບມັນຂາວ. ຂ້ອຍກະແບບແປກ ຄືວ່າ ເອົ້າ ຂ້ອຍຂາວອະ ຂ້ອຍບໍ່ໄດ້ຂາວ. ມີສ່ວນເຮັດໄຮ່ ເຮັດໄຮ່ທຸກຄົນ ແຕ່ສາວສຸກກະວ່າ ສາວສຸກກະບໍ່ໄດ້ຂາວ ແຕ່ວ່າບໍ່ຮູ້ວ່າຊາວພຸດ ຄັນວ່າຊາວພຸດຢູ່ເຮືອນທຸກຄົນ ສາວສຸກຢາກໄປຖ່າຍຄລິບກັບຊາວພຸດ ແຕ່ວ່າຊາວພຸດບໍ່ໄດ້ຢູ່ເຮືອນ ເຂົາໄປເຮັດງານ ເຮັດງານຢູ່ສວນກ້ວຍ ຫຼືວ່າເຂົາອອກໄປແລ້ວ ສາວສຸກບໍ່ຮູ້ກັນ ແບບເຖິງວ່າເຮືອນຕິດກັນ ແຕ່ວ່າບໍ່ໄດ້ໄປຫາກັນ ບໍ່ໄດ້ໄປຫາກັນເລີຍ ເພາະວ່າສາວສຸກກະບໍ່ສະບາຍທຸກຄົນ ບໍ່ສະບາຍ ແຕ່ວ່າບໍ່ໄດ້ໄປຫາກັນ ແລ້ວກະຊາວພຸດກະແບບມັນຕ່າງກັນເນາະ ມັນເວລາແບບຕ່າງກັນນິໄສຫັ້ນນະ ເຂົາມັກ ສ່ວນຊາວພຸດນະ ມັກໄປຕີໄປຕອກຫັ້ນນະ ມັກໄປກິນ ຫຼືວ່າໄປກິນເບຍ ໄປກິນເບຍ ແລ້ວກະມັກໄປເຕັ້ນຕະຫຼອດຫັ້ນນະ. ເຂົາມີຜູ້ບ່າວ ເຂົາມີຜູ້ບ່າວໄປຫຼິ້ນ ສ່ວນສາວສຸກກະແບບເປັນຄົນໜຶ່ງທີ່ວ່າບໍ່ເຄີຍທຸກຄົນ ບໍ່ເຄີຍໄປເຕັ້ນຄືຄົນອື່ນຫັ້ນນະ. ຄັນເວລາວຽກງານສາວສຸກກະແບບເບື່ອບໍ່ໄດ້ກິນ ແບບວ່າສາວສຸກກິນບໍ່ໄດ້ທຸກຄົນ ກິນບໍ່ໄດ້ ລະກິນແບບບໍ່ຄ່ອຍເກັ່ງນະ. ກໍເລີຍວ່າມັນຕາມນິໄສ ສຸກວ່າ ສຳລັບສາວສຸກວ່າຢູ່ເຮືອນຕະຫຼອດ ສຳລັບເຂົາວ່າມັກໄປນັ້ນໄປນີ້ ກໍເລີຍວ່າເຮົາມັນຕ່າງກັນ ເຮົາເປັນ ເຖິງວ່າເຮົາເປັນພີ່ນ້ອງກັນ ແຕ່ວ່າມັນຕ່າງກັນເດ້ ມັນຕ່າງກັນນິໄສ ແລ້ວກະແບບມັນບໍ່ຄືກັນ. ສ່ວນເອື້ອຍສາວສຸກກະຕຳເຂົ້າທຸກຄົນ ແບບສາວສຸກກະບໍ່ສະບາຍ ແຕ່ວ່າສາວສຸກກະຊິໄປຕຳຊ່ອຍເອື້ອຍສາວສຸກເດີທຸກຄົນວ່າ ເພາະວ່າອັນນີ້ກະໄປເອົາເຂົ້າແລ້ວທຸກຄົນ ເອົາເຂົ້າແລ້ວກະໄດ້ກະສອບໜຶ່ງທຸກຄົນ ກະອາດຊິໝົດແລ້ວທຸກຄົນ ກະດອງປະມານອາທິດໜຶ່ງກະແບບເຮົາກະອັນນັ້ນບໍ່ໄດ້ທຸກຄົນນະ ແບບສາວສຸກເມື່ອຍຄືກັນເດີທຸກຄົນ ເມື່ອຍທີ່ວ່າອີ່ຫຍັງກະບໍ່ມີທຸກຄົນ ຕອນນີ້ກະເຂົ້າກິນກະບໍ່ມີ ກະເລີຍວ່າສາວສຸກກະ ແຕ່ວ່າສຳລັບສາວສຸກນະ ກິນອີ່ຫຍັງກະໄດ້ ແຕ່ວ່າສົງສານອີ່ພໍ່ອີ່ແມ່ ແລ້ວກະຫຼານທຸກຄົນ ຫຼານສາວສຸກກະສອງຄົນ ສ່ວນຜູ້ໜຶ່ງກະຢູ່ນຳແມ່ ສ່ວນຫຼາຍສາວສຸກກະເອົາແມ່ມາ. າວສຸກກໍບໍ່ມີໂຮງສີທຸກຄົນ ບໍ່ມີໂຮງສີ ກໍເລີຍວ່າເຮົາຕຳດ້ວຍມືເລີຍ ເຮົາຕຳເອງທຸກຄົນ. ບາງມື້ກໍບໍ່ມີເຂົ້າກິນ ເພາະຕຳບໍ່ໄຫວ ບາງມື້ກໍບໍ່ມີເຂົ້າ ແບບບໍ່ມີເຂົ້າ ບໍ່ມີເຂົ້າຊິຕຳນະ ບໍ່ມີເຂົ້າສານນະ. ແຕ່ວ່າສາວສຸກກໍມັນເຈັບຫົວທຸກຄົນ ກໍເລີຍແບບ ເວລາເຈັບຫົວແບບນີ້ທຸກຄົນ ແບບຖ່າຍຄລິບນະ ແບບມັນເວົ້າອີ່ຫຍັງບໍ່ອອກເລີຍທຸກຄົນ ເພາະວ່າມັນເຈັບ ບາງຄົນກໍວ່າສາວສຸກເສຍສະໝອງແລ້ວ ເຈົ້າຄືບໍ່ໄດ້ໄປກວດບໍ່ ເສຍສະໝອງ ເວລາອັນນັ້ນ ແບບມັນເສຍສະໝອງແລ້ວກະເຈົ້າວິນຫົວຕະຫຼອດ ເຈັບຫົວຕະຫຼອດ ເປັນໄຂ້ຕະຫຼອດ ເຂົາວ່າ ແມ່ນວ່າທຸກຄົນ ແລະ FC ທຸກຄົນວ່າ ສາວສຸກກະ ຄັນວ່າເສຍສະໝອງ ສາວສຸກຄົງຈະບໍ່ໄດ້ເຮັດອີ່ຫຍັງລະທຸກຄົນ. ຄິດແຕ່ເລື່ອງບໍ່ດີ ເຂົາວ່າ. ນ້ຳກໍຂຸ້ນໆ ທຸກຄົນ ເພື່ອ FC ຫຼາຍໆ ທຸກຄົນວ່າ ສາວສຸກບໍ່ໄດ້ລ່າປາບໍ່ ບໍ່ໄດ້ຫາປາບໍ່ ຊິຫາຫຼາຍໆ ທຸກຄົນ ສາວສຸກກໍບໍ່ສະບາຍ ແລ້ວກະນ້ຳມັນຫຼາຍທຸກຄົນ ນ້ຳມັນຂຸ້ນ ກໍເລີຍວ່າສາວສຸກກໍບໍ່ໄດ້ໄປຫາທຸກຄົນ. ມັນແດດອີກ ແລ້ວສາວສຸກກໍບໍ່ໄດ້ໄປຫາເລີຍ. ເທື່ອສາວສຸກກໍໄປຫາຢູ່ ສາວສຸກກໍໃສ່ ຫຼືວ່າຊ້ອນສະລຸງ ຫຼືວ່າເອົາສະລຸງທຸກຄົນ ຫຼືວ່າເຮົາຕຶກແຫທຸກຄົນ ຕຶກແຫ ສາວສຸກກໍຕຶກແຫ ສາວສຸກ ເລັກໆນ້ອຍໆ ບ້ານສາວສຸກກໍສ່ຳນີ້ກໍເປັນຕຶກແຫທຸກຄົນ. ບາງຄົນວ່າ ເຈົ້າຕຶກແຫເປັນບໍ່? ຕອນນັ້ນສາວສຸກກະເຄີຍຕຶກແຫອີ່ຫຼີທຸກຄົນ ເປັນ ແຕ່ວ່າບໍ່ຮູ້ວ່າຕອນນີ້ສາວສຸກຊິເປັນບໍ່ ແບບເຮົາບໍ່ເຄີຍຈັບ ເຮົາບໍ່ເຄີຍຈັບ ເຮົາບໍ່ເຄີຍອັນນັ້ນ ແຕ່ເຮົາກໍລືມທຸກຄົນ ເຮົາກໍບໍ່ເປັນ ຄືວ່າເຮົາຊິເປັນ ແຕ່ວ່າເຮົາບໍ່ເຄີຍຈັບ ມັນກະຄືເກົ່າທຸກຄົນ. ກະແບບບໍ່ສະບາຍ ທຸກຄົນກໍເລີຍວ່າຢາກວ່າ ແຕ່ວ່າເວລາສາວສຸກຖ່າຍຄລິບນະ ມັນກໍຢູ່ບ່ອນເກົ່າຕະຫຼອດທຸກຄົນ ເພາະວ່າບໍ່ໄດ້ໄປ ບໍ່ໄດ້ໄປຢູ່ໃສທຸກຄົນ ເພາະວ່າສາວສຸກຫັ້ນນະ ຕອນນີ້ກໍເຈັບຫົວທຸກຄົນ ເປັນຫຍັງສາວສຸກຕ້ອງເຈັບຫົວຕະຫຼອດທຸກຄົນ. ສາວສຸກກໍແປກຄືກັນແຫຼະວ່າ ຄືມັນເຈັບຫົວຕະຫຼອດ ເວລາມັນເຈັບນະ ມັນເຈັບ ຄັນວ່າເຮົາບໍ່ໄດ້ອັນນັ້ນນະ ມັນ ອັນນີ້ ຕອນນີ້ກໍເຈັບແລ້ວທຸກຄົນ ເວລາເຈັບກໍແບບນີ້ແຫຼະທຸກຄົນ ຕ້ອງຈັບເວລາ ຕ້ອງຢູ່ດີໆທຸກຄົນ ບໍ່ຕ້ອງອັນນັ້ນ ອະໄລຕົວນັ້ນ ມັນເຈັບ ໂຄດເຈັບແບບນີ້. ນີ້ກໍຄືໝູ່ບ້ານສາວສຸກທຸກຄົນ ແຕ່ວ່າສາວສຸກກໍບໍ່ໄດ້ໄປແຖວບ້ານສຸກ ກໍຢູ່ແຕ່ວ່າເຮືອນ ຢູ່ແຕ່ແຖວເຮືອນສາວສຸກ. ອັນນີ້ກໍຄືວ່າເຮືອນຄົນອື່ນ ຂອງພີ່ນ້ອງເຮົາເອງ ສ່ວນເວລາພີ່ນ້ອງທາງພໍ່ທາງແມ່ສາວສຸກຫັ້ນນະ ມາຫາກະເຂົາບອກວ່າ ເປັນຫຍັງໄປມື້ໃດກໍບໍ່ມີເຮືອນຄືຄົນອື່ນນະ ມີແຕ່ເຮືອນເກົ່າຕະຫຼອດນະ. ພໍ່ກໍບອກວ່າ ກໍຢາກໄດ້ຄືກັນເຮືອນໃຫຍ່ ແຕ່ວ່າບໍ່ມີເງິນ ກໍບໍ່ມີເງິນຊິເຮັດແນວໃດຫັ້ນນະ ຄັນບໍ່ມີເງິນກໍໄຄແດ່ທຸກຄົນ. ຈັ່ງໃດເບິ່ງນຳກັນລະທຸກຄົນ ສາວສຸກກະຊິໄປຊ່ອຍເຮືອນສາວສຸກກ່ອນ ແລ້ວກະຊ່ອຍແບບ ຄັນວ່າວິນຫົວສາວສຸກກະຊິຂຶ້ນເຮືອນທຸກຄົນ.